ມາລົມກັນເນາະທຸກຄົນເນາະ ສຽງນີ້ຈົນແຫບເລີຍເນາະ. ມື້ນີ້ກະແມ່ມາຍມາລົມມາແບ່ງປັນກ່ຽວກັບສຸຂະພາບ ກາເຟມາຍຄອບຟີເນາະ ເພາະວ່າແມ່ມາຍກະເປັນທີ່ຄໍກາເຟຄົນໜຶ່ງ ເປັນຄົນທີ່ກິນກາເຟມາຫຼາຍເຕີບ ເພາະວ່າອາຍຸກໍບໍ່ໄດ້ນ້ອຍແລ້ວເນາະ ເປັນແມ່ໆຕູ້ໆແລ້ວເນາະ. ມື້ນີ້ແມ່ມາຍກະຢາກມາແບ່ງປັນທີ່ວ່າກາເຟມາຍຄອບຟີ ເປັນນ້ອງໃໝ່ໃນວົງການ ທີ່ເປັນນ້ອງໃໝ່ທີ່ວ່າເຂົ້າມາເດືອນນີ້ເດືອນທີ 3 ທຸກຄົນ ແຕ່ວ່າຕອບໂຈດແລ້ວກະກັບລູກຄ້າ ແລະ ບອກເລີຍວ່າຍອມຮັບກັບກາເຟມາຍຄອບຟີທີ່ວ່າຕັ້ງໃຈໃສ່ໂຕນີ້ແຮງ. ແບຣນນີ້ ມັນເອີ້ນໄດ້ວ່າກາເຟມາຍຄອບຟີນີ້ເປັນສາຍບຸນກໍວ່າໄດ້ທຸກຄົນ ເພາະວ່າຕັ້ງໃຈໃສ່ແຮງ. ໂຕນີ້ສະກັດອອກມາເປັນວິຕາມິນລວມ ແລະ ກໍເປັນອາຫານເສີມໄດ້ເລີຍ. ແຕ່ເປັນຫຍັງຈັ່ງວ່າກາເຟເປັນອາຫານເສີມ? ເພາະວ່າໂຕນີ້ເຮົາເຮັດອອກມາເພື່ອທຸກຄົນເລີຍ. ອັນນີ້ເພື່ອທຸກຄົນເລີຍ. ຖົງໜຶ່ງມີ 30 ຊອງ ຊອງໜຶ່ງ 15 ກຣາມເນາະ ແລະ ບອກເລີຍວ່າທຸກຄົນ ບໍ່ວ່າຄົນມີພະຍາດປະຈຳໂຕ ຫຼືວ່າບໍ່ມີພະຍາດປະຈຳໂຕແຮ່ງດີເລີຍ ຄົນຮັກສາສຸຂະພາບ ຖ້າວ່າຄົນທີ່ບໍ່ເປັນຫຍັງ ສາມາດເອົາໄປກິນ ເຈົ້າຢາກກິນຈັ່ງໃດກໍໄດ້. ຖ້າຮັກສາສຸຂະພາບ ເຈົ້າຢາກກິນຕອນເຊົ້າມື້ລະຊອງກໍໄດ້ ຢາກກິນເຊົ້າຊອງ ແລງຊອງບໍ ຫຼືວ່າເຈົ້າຢາກກິນມື້ໜຶ່ງຫຼາຍໆຊອງກໍໄດ້ ຢາກກິນໃສ່ນ້ຳເຢັນບໍ ກໍໄດ້ ນ້ຳຮ້ອນກໍໄດ້ ນ້ຳທຳມະດາກໍໄດ້. ຖ້າຢາກໃສ່ນ້ຳກ້ອນນີ້ ສອງຊອງອັນນີ້ ແລະ ຕີ ແລະ ໃສ່ນ້ຳກ້ອນກິນແຊບ. ສະນັ້ນແລ້ວກາເຟມາຍຄອບຟີ ແຕ່ວ່າຫຼາຍຄົນຖາມວ່າມັນແຕກຕ່າງກັບກາເຟອື່ນຄືແນວໃດ? ລູກຄ້ານີ້ຖາມມາຫຼາຍ ແລະ ດຽວນີ້ສາຍງານເຮົາ ທີມງານເຮົາກໍຫຼາຍ ດຽວນີ້ແຕກກະເຈິງກະຈາຍໄປຫຼາຍຕະຫຼາດ ທຸກຕະຫຼາດ ທັງເຊົ້າທັງແລງ ໄປແບ່ງປັນດ້ວຍໃຈ ແລະ ກໍໃຫ້ສຸຂະພາບຄົນ ເອີ້ນວ່າສາຍບຸນ. ຄົນທີ່ເປັນໂລກຫົວໃຈກໍສາມາດກິນໄດ້ ແລ້ວຄົນທີ່ວ່າໄປກິນກາເຟແລ້ວຫົວໃຈສັ່ນ ນອນບໍ່ຫຼັບ ກິນໂຕນີ້ບອກເລີຍ ຮັບປະກັນ 100% ວ່າບໍ່ເປັນຫຍັງ. ອັນທີໜຶ່ງ. ອັນທີສອງ ເດັກນ້ອຍ 5 ປີ 10 ປີທຸກຄົນ ກິນໄດ້. ຄຳວ່າເດັກນ້ອຍກິນໄດ້ມັນກໍປອດໄພເນາະ ເພາະວ່າເຮົາຕັ້ງໃຈແຮງຮອງຮັບ. ໂຕນີ້ເຮົາສະກັດສະໝຸນໄພມາຕັ້ງ 23 ຊະນິດ ແລະ ກໍຮອງຮັບຈາກດັອກເຕີອອກມາ. ໂຕນີ້ບອກເລີຍວ່າເກຣດພຣີມຽມທີ່ເຮົາເອົາເຂົ້າທຸກແພລດຟອມ ແລະ ເປັນນ້ອງໃໝ່ໃນວົງການ ທີ່ເຮົາບໍ່ເຮັດຖົງຫຼູຫຼາ ທີ່ເຮົາເຮັດແບບນີ້ກໍຍ້ອນເຮົາເອົາໄປທຸກປະເທດ. ຖ້າວ່າເຮົາເຮັດຖົງຫຼູຫຼາ ຫຼືວ່າໂຊສິວສະໝຸນໄພຫຼາຍໆ ຫຼືວ່າເຮົາໂຊສິນຄ້າຫຼາຍໆ ໂຊ